ຖ້າຢາກເປັນການນຳທີ່ດີເນາະ, ບໍ່ວ່າການນຳທາງດ້ານທຸລະກິດ, ການນຳທາງດ້ານພາກລັດເນາະ, ຄວນຄວບຄຸມສະຕິເນາະ, ຄວບຄຸມອາລົມເນາະ, ຄວາມໂລບມາກໂລພາເນາະ, ຕັນຫາຂອງຕົນເອງໃຫ້ມັນໄດ້ເນາະ. ໂດຍສະເພາະແມ່ນຖ້າວ່າຜູ້ໃດຜູ້ໜຶ່ງເນາະ ທີ່ມີບັນຫາເນາະ ເລື່ອງອື້ສາວເນາະ ເກີດຂຶ້ນ, ບ່ອນກະຈາຍໄວທີ່ສຸດແມ່ນຫຍັງ? ຢູ່ໃສ? ສະພາກາເຟເນາະ. ຂ້າພະເຈົ້າເຄີຍຖາມເຂົາເຈົ້າວ່າ ເຈົ້າຍັງເຫຼື້ອມໃສກັບຜູ້ນັ້ນຜູ້ນີ້ຢູ່ບໍ່? ພວກເພິ່ນຕອບວ່າ ໂອ້ຍ ໝົດແລ້ວ ໝົດແລ້ວ ເພິ່ນວ່າ ໝົດແທ້ໆ ວ່າຊັ້ນ. ເຫັນເພິ່ນຍ່າງມາກໍມີຂອງອີ່ນັ້ນ ຂອງບ້ານັ້ນຕິດມາເພີເວີເພີເວີ ເພິ່ນວ່າຈັ່ງຊັ້ນ ເຫັນບໍ່? ອັນນີ້ແຫຼະສຳຄັນທີ່ສຸດເນາະ, ເຮົາຕ້ອງຄຸມຄວາມຕັນຫາຂອງເຮົາໃຫ້ໄດ້ເນາະ. ໃນນັ້ນສິ່ງທີ່ສຳຄັນແມ່ນຫຍັງເນາະ? ແມ່ນຈິດໃຕ້ສຳນຶກເນາະ. ຄົນທີ່ມີລະດັບຈິດໃຕ້ສຳນຶກຕ່ຳກວ່າ 200 ລົງມາເນາະ, ມັນຈະໃຊ້ກຳລັງເນາະ, ໃຊ້ອຳນາດ ແລ້ວກະມີອາລົມທາງດ້ານຄວາມຕັນຫາເນາະ, ທາງດ້ານເພດສູງ. ໃນລະດັບ 200 ນີ້ແມ່ນລະດັບ ຢູ່ໃນລະດັບໃສ່ບືເນາະ, ໃສ່ໂປ້ຍເນາະ, ລົງລຸ່ມ. ທີ່ຈິງແລ້ວ ລະດັບຈິດໃຕ້ສຳນຶກນະ ສາມາດຝຶກໄດ້ເນາະ, ສາມາດຝຶກໄດ້ ໂດຍໃຊ້ຈິດສຳນຶກເນາະ. ຈິດສຳນຶກນີ້ຄືກັບເປັນພໍ່ ເປັນແມ່ ເປັນຄູບາອາຈານຂອງເຮົາເນາະ, ຈະຄອຍສັ່ງສອນເຮົາເນາະ. ບັດຈິດໃຕ້ສຳນຶກກໍຄືລູກຫຼານນັກຮຽນທັງຫຼາຍເນາະ, ຈະຄອຍຮັບການຝຶກອົບຮົມເນາະ ໄປເທື່ອລະໜ້ອຍ, ມັນຈຶ່ງສາມາດສູງຂຶ້ນໄດ້ເນາະ, ຄ່ອຍສູງຂຶ້ນລະໜ້ອຍ ສູງຂຶ້ນລະໜ້ອຍເນາະ. ທ່ານເຄີຍເຫັນບໍ່? ຜູ້ນຳທາງດ້ານສາສະໜາເນາະ, ລວມທັງພະພຸດທະເຈົ້າເນາະ, ເພິ່ນຈະມີຈິດໃຕ້ສຳນຶກນີ້ລະດັບ 600 ເນາະ, ລະດັບ 600 ຂຶ້ນໄປ. ຖືວ່າສູງມະຫາສານເນາະ, 600 ຂຶ້ນໄປ ຮອດພັນ ພັນປາຍເນາະ. ດັ່ງນັ້ນເປັນຫຍັງເນາະ ບູຮານຈຶ່ງບອກວ່າ ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງພໍ່ເບິ່ງແມ່. ກໍຈຸດນີ້ແຫຼະເນາະ ເປັນການທີ່ວ່າຝຶກຈິດໃຕ້ສຳນຶກຂອງເຮົາໃຫ້ມັນດີເນາະ. ຈິດສຳນຶກນີ້ເຮົາສາມາດຮຽນຈາກໂຮງຮຽນໄດ້ ຮຽນສູງໆກໍໄດ້ເນາະ. ເວລາເຈົ້າເຫັນບໍ່ ເມື່ອກິນເຫຼົ້າ ເມົາເຫຼົ້າເມົາເບຍ ໄປເຖິງຈຸດທີ່ເລີຍໄປເນາະ ເລີຍໄປ ເລີຍຈາກອັນຈິດສຳນຶກນະເນາະ ຄວາມຮູ້ສຶກຂອງຕົວເອງໄປແລ້ວນະ. ບັດນີ້ລະແມ່ນສັນດານເກົ່າຈະຂຶ້ນມາແລ້ວ ເຫັນບໍ່? ສັນດານເກົ່າຈະຂຶ້ນມາ ອັນນັ້ນແຫຼະຈິດໃຕ້ສຳນຶກເນາະ. ຖ້າວ່າຈິດໃຕ້ສຳນຶກບໍ່ດີ ມັນກໍອາລະວາດແມ່ນບໍ່? ໂວຍ ແລ້ວກໍຈະໃຊ້ພະລັງ ແລ້ວກໍຈະໃຊ້ສິ່ງໃດສິ່ງໜຶ່ງເນາະ ທີ່ວ່າເປັນທາງລົບໃຫ້ກັບຕົວເອງ. ອັນນັ້ນແຫຼະເຂົາວ່າຈິດໃຕ້ສຳນຶກ ບໍ່ຕ້ອງບອກ ມັນມາໂດຍທີ່ວ່າສະແດງຕົນອອກມາໂດຍທີ່ວ່າບໍ່ຈຳເປັນຕ້ອງຜ່ານຈິດສຳນຶກເນາະ. ອັນນັ້ນເຂົາເອີ້ນຈິດໃຕ້ສຳນຶກ.